ສະບາຍດີ, ມື້ນີ້ອາກາດເຢັນສະບາຍເນາະ, ຝົນຕົກປ່ອຍໆຢູ່ຖຽງນາເນາະ, ຢູ່ບ້ານຫ້ວຍທອງເນາະ. ອັນນີ້ນາຂອງອ້າຍເລີ່ມເນາະ, ເປັນບັນຍາກາດເນາະ ເກັບໄວ້ເນາະ ເພື່ອເປັນຄວາມຊົງຈຳເນາະ. ອັນນີ້ກໍຖ່າຍເກັບເປັນວິດີໂອເນາະ, ອັນນີ້ກໍໜ້າສົດໄປເລີຍເນາະ ເພາະວ່າບໍ່ໄດ້ໃສ່ຟິວເຕີຫຍັງເນາະ. ສຳລັບມື້ນີ້ກໍໄດ້ມາອອກມາເຮັດຄັນນາເນາະ, ມາສ້ອມມາແປງ. ແລ້ວຜູ້ໃດທີ່ຢາກເຫັນບັນຍາກາດທົ່ງນາເນາະ ທີ່ເຮົາປັບປຸງຄັນນາທີ່ມັນຊຳລຸດ ຫຼືວ່ານ້ຳມັນເຊາະ ເຮັດໃຫ້ນ້ຳເກັບນ້ຳບໍ່ໄດ້ ຫຼືວ່າຄັນນາມັນມີຮູ ຫຼືວ່າໂຕໜູ ຫຼືວ່າໂຕປູເນາະ ເຮັດຂຸດຮູ ຫຼືວ່າເຮັດໃຫ້ນ້ຳມັນບໍ່ມີເນາະ. ເພາະວ່າເວລາມັນຊຳລຸດ ຫຼືວ່າຄັນນີ້ມັນເພ ມັນຈະບໍ່ເກັບນ້ຳເນາະ, ເວລາໄຖ ເວລາເຮົາຄວນນາ ເວລາປູກມັນຊິບໍ່ມີນ້ຳເນາະ. ອັນນີ້ຄືບັນຍາກາດເນາະ, ບັນຍາກາດແຖວທົ່ງນາເນາະ ທີ່ຢູ່ຕິດກັບບ້ານນີ້ເນາະ. ອາກາດດີເຢັນສະບາຍເນາະ, ສຳລັບຜູ້ໃດທີ່ຜ່ານໄປຜ່ານມາເນາະ ກໍສາມາດເກັບພາບ ຫຼື ບັນທຶກວິດີໂອໄວ້ ເພື່ອເຮັດໃຫ້ເກັບເບິ່ງເນາະ ບັນຍາກາດດີໆເນາະ. ມັນຫາຍາກເວລາທີ່ເຮົາເຮັດວຽກ ແລ້ວກໍເຮັດວິດີໂອໄປນຳນີ້ ມັນສາມາດເຮັດໃຫ້ເພື່ອນໆ ຫຼືວ່າຄົນທີ່ຕິດຕາມເຮົາໄດ້ຮັບຊົມ ແລ້ວກໍຊື່ນຊອບວິດີໂອທີ່ເຮົາເກັບໄວ້ເນາະ. ອັນນີ້ກໍຢູ່ກັນສີ່ຄົນເນາະ ເຮັດຄັນນາ ຫຼືວ່າປັບປຸງຄັນນາທີ່ມັນຊຳລຸດຢູ່ຊ່ວຍກັນເນາະ. ອັນນີ້ກໍທ້ອງຟ້າມືດຄຶ້ມເນາະ, ຝົນໃກ້ຊິຕົກແລ້ວ, ຝົນໃກ້ຊິຕົກເນາະ, ທ້ອງຟ້າດູຄຶ້ມໆເນາະ. ຈະມີຢູ່ສີ່ຄົນ ກໍມີນ້ອງຊາຍເນາະ ດິນ ແລ້ວກໍມີທາງພໍ່ຂອງເມຍອ້າຍເລີ່ມເນາະ ແລ້ວກໍມີອ້າຍເລີ່ມ ແລ້ວກໍມີແດນເນາະ, ຢູ່ກັນສີ່ຄົນຊ່ວຍກັນປັບປຸງ ແລ້ວກໍເຮັດວຽກນຳກັນເນາະ. ກໍສາມາດເຮັດວຽກ ແລ້ວກໍພັກຜ່ອນໄດ້ເນາະ ເພາະວ່າເຮົາເຮັດວຽກໄປຊິວໆເນາະ. ອັນນີ້ກໍບັນຍາກາດທົ່ງນາເນາະ, ນາອັນນີ້ເຮັດໄດ້ປະມານ 100 ປາຍປໍເນາະ. ອັນນີ້ກໍຄືເຂົ້າກ້າທີ່ເຮົາສັກໄວ້ເນາະ, ຕົ້ນກ້າທີ່ເຮົາສັກຕອນນັ້ນເນາະ, ໄດ້ປະມານ 20 ປາຍມື້ນີ້ເນາະ, ມັນກໍອອກມາປະມານສ່ຳນີ້ເນາະ. ເວລາເຮົາສັກກ້າ ເຮົາຕ້ອງຂຸດຮ່ອງນ້ຳເນາະ, ເພາະວ່າຢ້ານຝົນຕົກຄ້າງ ນ້ຳຄ້າງຫຼາຍ ມັນເຮັດໃຫ້ເຂົ້າທີ່ເຮົາສັກໄວ້ມັນເນົ່າ ຫຼືວ່າມັນຕາຍເນາະ. ອັນນີ້ກໍເຄີຍເຮັດມາກ່ອນເນາະ, ແລ້ວກໍສັກກ້າໄວ້ ແລ້ວບໍ່ໄດ້ຂຸດຄອງ ແລ້ວບັດນີ້ນ້ຳຝົນມັນຕົກ ມັນອ່າງເນາະ, ມັນເຮັດໃຫ້ເຂົ້າເນົ່າ ແລ້ວມັນອອກມາ ເວລາເຮົາຍົກຕົ້ນກ້າໄປປູກຕໍ່ເນາະ ມັນກໍບໍ່ພໍເນາະ. ອັນນີ້ກໍອອກແດ່ບໍ່ອອກແດ່ເນາະ, ອາກາດຊ່ວງນັ້ນມັນຮ້ອນ ແລ້ວຝົນມັນຍັງບໍ່ມີເນາະ, ກໍສັກໄວ້ແລ້ວ. ອັນນີ້ກໍຝົນຕົກເນາະ, ເກັບພາບໃຫ້ເບິ່ງເນາະ, ງາມໆເນາະ. ຢູ່ເທິງເຂົາເຈົ້າກໍໄຖນາເນາະ, ຢູ່ເທິງເຂົາເຈົ້າມີອີກເຈົ້າໜຶ່ງເນາະ, ຄືທາງເອມໂຮມເຂົາເຈົ້າໄຖແລ້ວເນາະ. ອັນນີ້ກໍເປັນທາງຫົວນາເນາະ, ເວລາທີ່ເຂົາເຈົ້າໄຖແລ້ວກໍ ເຂົາເຈົ້າກໍກຽມເນາະ. ອັນນີ້ຢູ່ແລ້ວບັນຍາກາດມັນກໍຊິປະມານນີ້ເນາະ, ຜູ້ໃດທີ່ຢູ່ເຮືອນກໍບໍ່ໄດ້ເຫັນເນາະ, ອອກມາເຮັດວຽກກໍສະບາຍໆເນາະ, ເປັນຄົນກັນເອງເນາະ. ຖ້າຜູ້ໃດທີ່ນອນຢູ່ເຮືອນກໍບໍ່ມີວຽກ ກໍສາມາດເຂົ້າມາຮັບຊົມ ແລ້ວກໍເຂົ້າມາເບິ່ງວິດີໂອນີ້ໄດ້ເນາະ. ຢ່າລືມກົດໄລກົດແຊ ແລ້ວກໍເປັນກຳລັງໃຈໃຫ້ກັບຄົນທີ່ເຮັດຄລິບເນາະ, ແລ້ວກໍຂໍຂອບໃຈຄົນທີ່ເຂົ້າມາເບິ່ງເນາະ. ອາກາດເຢັນເນາະ, ບໍ່ຮ້ອນເນາະ, ເຮັດວຽກມີຄວາມສຸກ, ແດດບໍ່ຮ້ອນ ແລ້ວກໍໄດ້ນັ່ງພັກຜ່ອນເວລາເຮັດວຽກເມື່ອຍໆເນາະ. ອັນນີ້ກໍເບິ່ງເນາະ, ເບິ່ງຕົ້ນກ້າທີ່ເຂົາເຈົ້າປູກ ກຽມໃຫຍ່ແລ້ວ. ອັນນີ້ກໍປະມານ 20 ປາຍມື້ແລ້ວ, ກຽມໂຕເນາະ. ເວລາເຮົາສັກກ້າແລ້ວກໍກຽມໄຖນາແລ້ວເດ້ເນາະ, ຕົ້ນກ້າກໍຂຽວສະອອນງາມຕາເນາະ. ມາຮອດນີ້ກໍໃຫ້ຮັບຊົມເບິ່ງເນາະ ວ່າບັນຍາກາດທົ່ງນາຢູ່ບ້ານຫ້ວຍທອງເປັນແນວໃດເນາະ. ຢ່າລືມຮັບຊົມຄລິບນີ້ ແລ້ວກໍເບິ່ງເນາະ ວ່າຕົ້ນກ້ານີ້ເຕີບໂຕແລ້ວເນາະ, ດຽວກໍຈະໄດ້ໄຖ ແລ້ວກໍດຳນາເນາະ, ກຽມຕົວດຳນາເນາະ. ຂໍຂອບໃຈເນາະ ຄົນທີ່ເຂົ້າມາຮັບຊົມເນາະ. ຮອດນີ້ກໍຈົບເນາະ.